ເດີ ອັນນີ້ນະ ມັນກໍຊິເປັນສັນຜາເນາະ ສັນຕີນຜາ ບໍ່ແມ່ນວ່າຜາໃຫຍ່ສູງຊັນແທ້ດອກເນາະ. ລອບໆຂ້າງ ລອບໆຂ້າງຂອງສັນ ພູສັນຜານີ້ນະເນາະ. ນີ້ເດ້ ມາເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ມັນຊິເປັນຄືຈັ່ງຊີ້ ມັນຊິເປັນຄືວ່າເປັນຕີນເນາະ ຕີນເສົາ ແລ້ວກະທາງເທິງພຸ້ນກະມັນຊິເປັນໃບອອກເນາະ. ໂອ້ ນີ້ເປັນໃບອອກ. ທ່ານຜູ້ຊົມຊິຫາຊອກທາງຂຶ້ນເນາະ ທາງຂຶ້ນໄປເບິ່ງທາງດ້ານເທິງ ໃຫ້ທ່ານຜູ້ຊົມມາວິໄຈນຳກັນວ່າມັນຊິແມ່ນຄວາມໃຜເນາະ ມັນຄືຫຍັງ ອັນນີ້ຄືເສົາຫຍັງ. ນັ້ນລະ ທາງຂຶ້ນກະຊິປີນຂຶ້ນໄປແນວນີ້ລະທ່ານຜູ້ຊົມເອີຍ. ປີນຂຶ້ນໄປແນວນີ້ລະເນາະ. ອັນນີ້ລະດ້ານທາງຂ້າງເດີທ່ານຜູ້ຊົມເດີ. ດ້ານຂ້າງທາງໃຕ້ ຄວາມໃຫຍ່ຂອງ ຄວາມໃຫຍ່ ຄວາມກວ້າງເນາະ ຄວາມກວ້າງຂອງໃບອັນນີ້ລະຊິຢູ່ລາວໆປະມານໝ່ອງ 3 ແມັດ ປະມານ 3 ແມັດ ຫຼື 4 ແມັດມົນທົນ. ຫາກະທາງພໍ່ບ້ານພະລອກກໍວ່າຊິຂຶ້ນເທິງພຸ້ນລະ ຈັກຊິຂຶ້ນໄດ້ຫຼືບໍ່. ອັນນີ້ມັນເປັນຕີນເສົາຂຶ້ນແບບນີ້ລະ. ລະຄືດຽວກັບເຮົານີ້ເຮັດໂຕະກິນເຂົ້າເນາະ ຊຸມແຊວ. ແລ້ວກໍມີໄມ້ໜ້າໃຫຍ່ ຄັນແມ່ນຄົນເຮົາເຮັດ ອັນນີ້ມັນເພິ່ນເຮັດເປັນຫີນ. ລະມາວິເຄາະເບິ່ງນຳກັນເບິ່ງເນາະ ວ່າມັນຊິເປັນຫຍັງແທ້. ເອົາ ຕາມພໍ່ບ້ານພະເລາະໄປເລີຍ ຊິຫາທາງຂຶ້ນທາງຫຼັງມັນພຸ້ນລະເນາະ ທາງຫຼັງໃບມັນພຸ້ນລະ. ນີ້ແຫຼະທ່ານຜູ້ຊົມເອີຍ ຂຶ້ນບໍ່ໄດ້ ບໍ່ມີທາງຂຶ້ນ. ຄັນລະມີບັນໄດເນາະ ມີ ໂອ້ຍ ພໍ່ບ້ານພາເລາະກໍຢ້ານຕົກແລ້ວບັດນີ້. ນີ້ລະ ໄດ້ແຕ່ເຫັນແຕ່ຊ່ຳນີ້. ຄັນວ່າມີຂະໄດລະ ຂະໄດໄມ້ຊຽງໄພເຮົາວ່າເນາະ ຢູ່ລາວໆໝ່ອງ 6-7 ແມັດ ມາກ້າຍຂຶ້ນລະອາດຈະໄດ້. ກະໂຕໜ້າໃຫຍ່ອັນນີ້ລະ ຢູ່ລາວໆປະມານ ບໍ່ແມ່ນເດີ 3 ແມັດເດີ ຢູ່ລາວໆ 4-5 ແມັດມົນທົນ ກະໂຕໃບມັນນີ້ນະ. ໃບໜ້າໂຕະບໍ ຫຼືວ່າໃບເຮັດປວກ ຫຼືໃບເຮັດແນວໃດ ອັນນີ້ມັນຍັງ ຄັນຊິເວົ້າແລ້ວສອງອັນນີ້ລະ ມັນຄືກັນເນາະ. ຄັນຊິວ່າໜ້າໂຕະກໍແມ່ນ ທາງລຸ່ມກໍເປັນຕີນຕັ້ງມັນ ທາງເທິງພີ້ກໍເປັນໜ້າໂຕະ. ໂອ້ ຄັນຊິມາເວົ້າຢ່າງໜຶ່ງກໍເຫັດ ອັນນີ້ກໍຄືມັນກ້ານມັນລຳມັນເນາະ. ທາງອັນນີ້ກໍແມ່ນເປັນດອກມັນ ເປັນໃບມັນເນາະ ກວ້າງລະປະມານ 5 ແມັດມົນທົນເດີ ທ່ານຜູ້ຊົມເອີຍ. ນີ້ລະ ລອບໆມາແນວນີ້ລະ. ໂອ້ ຊິແມ່ນມັນບໍ່ ຄາວຕະກີ້ກໍຊິແມ່ນ ອັນນີ້ນະ ເພິ່ນເຮັດເປັນໄວ້ບ່ອນໂຕະກິນເຂົ້າບໍ ຫຼືວ່າຊຸມແຊວ ຫ້ອງລາຫ້ອງການເພິ່ນສະໄໝຕະກີ້ພຸ້ນລະເນາະ. ອໍ ນີ້ລະ ການຕາມພໍ່ບ້ານພາເລາະມາເກັບພາບບັນຍາກາດກໍໄດ້ພຽງແຕ່ສ່ຳນີ້. ດຽວນີ້ກໍທາງພໍ່ບ້ານພາເລາະກໍຂຶ້ນຢູ່ນີ້ກໍຢູ່ລາວໆປະມານໝ່ອງ 5 ແມັດເດີ 5-6 ແມັດ. ໂອ້ ກໍໄດ້ແຕ່ສ່ຳນີ້ ຢາກຂຶ້ນໄປເທິງກວ່ານີ້ລະມັນຂຶ້ນບໍ່ໄດ້ ທ່ານຜູ້ຊົມເອີຍ ຂຶ້ນບໍ່ໄດ້. ມັນຄັນລະຕົ້ນໄມ້ໂຕນີ້ໃຫຍ່ໆ ນີ້ ແຕ່ມັນຕົ້ນໄມ້ໂຕນີ້ໃຫຍ່ຂຶ້ນລະ ປະມານສ່ຳແຂ້ງສ່ຳຂາລະ ຊິຂຶ້ນໄດ້ຢູ່ ຂຶ້ນນຳຕົ້ນໄມ້ຫັ້ນ. ອັນນີ້ມັນຕົ້ນໄມ້ຍັງນ້ອຍນະ ມັນລະເປັນໃບໜ້າຄືແນວນີ້. ເອົາມາວິເຄາະວິໄຈເບິ່ງນຳກັນເດີ ມັນຊິແມ່ນໜ້າໂຕະບໍ ຫຼືວ່າດອກເຫັດເນາະ. ຕາມພໍ່ບ້ານພາເລາະ ຊິໄປເກັບພາບບັນຍາກາດທາງລອບໆຂ້າງນີ້ອີກ. ໄປພ້ອມກັນເລີຍ. ອັນນີ້ນະ ມັນເປັນລອບໆຂ້າງຂອງດອກເຫັດເນາະ ມັນກໍເປັນຫີນໜ້າຜາ ຫີນໜ້າຜາມັນກໍກ້ຽງແບບນີ້ລະ ກ້ຽງ ສະອາດດີ ລະມາ ຖ້າທ່ານຜູ້ໃດຫາກເຫັນຄລິບຂອງພໍ່ບ້ານພາເລາະນີ້ເນາະ ແລ້ວກໍມາວິເຄາະວິໄຈເບິ່ງວ່າມັນເປັນຫຍັງ ແຕ່ຂອງຮ່ອງຮອຍຂອງຄົນສະໄໝບູຮານເນາະ ເພິ່ນເຮັດຫຍັງອັນນີ້ຫັ້ນນະ ໜ້າໂຕະເພິ່ນບໍ່ ຫຼືວ່າອັນນັ້ນມັນເປັນດອກເຫັດບໍ່ ຫຼືມັນຫຍັງຫັ້ນນະ ມັນເບິ່ງສອງອັນນີ້ລະກະ ມຸມມອງແນວໃດກໍຄືເນາະ ຕາມພໍ່ບ້ານພາເລາະໄປອີກ. ອັນນີ້ລະມາເບິ່ງອີກຢູ່ດ້ານໜຶ່ງເນາະ ອັນນີ້ດ້ານຂ້າງທາງທິດເໜືອເນາະ ທາງຕາເວັນອອກ ທາງຕາເວັນອອກເນາະ ລະມາເປັນອັນນີ້ ພໍ່ບ້ານພາເລາະເລີຍກໍຍົກກ້ອງຂຶ້ນ ກໍຈົນແຫງນຄໍຕັ້ງແລ້ວນັ້ນນະ ມັນສູງ ມັນມີໃບແບບນີ້ລະ ຄວາມຍາວລະຢູ່ລະ 5 ແມັດມັນທົນ ອັນນີ້ນະມັນເປັນເສົາມັນເດີ ເສົາອັນນັ້ນທາງເທິງລະໃບມັນ ທ່ານຜູ້ໃດເຫັນຄລິບພໍ່ບ້ານພາເລາະນີ້ກໍເອົາມາວິເຄາະວິໄຈເບິ່ງເນາະ ຖ້າວ່າວິໄຈອອກແລ້ວລະ ມັນຊິແມ່ນຄືຫຍັງເນາະ ມັນຊິເປັນຄືດອກເຫັດບໍ່ ຫຼືວ່າໂຕະນັ່ງຮັບປະທານອາຫານເນາະ ກະວິເຄາະຄອມເມັນມາແດ່ເດີ. ການເກັບພາບບັນຍາກາດນີ້ກະມາຮອດນີ້ກະຊິວ່າພໍປະມານນີ້ລະເນາະ ເອົາມາວິໄຈວິເຄາະເບິ່ງ ຂໍຈົບຄລິບໄວ້ພຽງສ່ຳນີ້ເນາະ ສະບາຍດີ.